ມາເດີພີ່ນ້ອງເດີ ມາກິນແຈ່ວແມງແຄງນຳກັນເນາະ. ດຽວຈັກໜ່ອຍນ້ອງຂົ້ວແລ້ວ ຕຳແລ້ວ ແລ້ວກະປັ້ນເຂົ້າໜຽວໄວ້ຖ້າເລີຍ. ບ້ານຂອງທຸກຄົນເດ ແຕ່ລະຈັງຫວັດ ແຕ່ລະບ່ອນ ຫຼືວ່າແຕ່ລະແຂວງເນາະ ດຽວນີ້ເຂົາເຈົ້າຂາຍກັນໂລເທົ່າໃດແລ້ວເນາະ ແມງແຄງ ຫຼືວ່າຈານເທົ່າໃດ ໄດ້ຫຼາຍບໍ່? ຊ່ວງນີ້ພີ່ນ້ອງທາງຢູ່ຕ່າງປະເທດເດ ເປັນຈັ່ງໃດເນາະ? ໄດ້ກິນຢູ່ບໍ່ອາຫານບ້ານໆເຮົານະ? ຄິດຮອດກໍກັບລາວເດີ ກັບລາວກັບໄທເດີ. ໂອ້ໂຫ ເກືອບ 200,000 ໄດ້ມາໜ້ອຍດຽວ. ເຮົາຈະມາປີ້ງຊີ້ນກ່ອນ. ນີ້ ອັນນີ້ກໍຈະເປັນຊີ້ນງົວແດດດຽວເນາະ ທີ່ວ່ານ້ອງເຮັດໄວ້. ນີ້ຄັກໆເລີຍນີ້ ຄຸຍໆຊິເລີຍເດີ. ເອົາກ່ອນໄດ໋ ເອົາກ່ອນໄດ໋. ສະບາຍດີທຸກຄົນ ຂໍຕ້ອນຮັບເຂົ້າສູ່ຊ່ອງນາງພຸດທະສອນ Channel. ມື້ນີ້ນ້ອງກໍຢູ່ບ້ານເນາະພີ່ນ້ອງເນາະ ກໍຊິມາເຮັດກິນກັນເນາະ. ຊ່ວງນີ້ກໍຄືແບບແມງແຄງຫຼາຍໆເລີຍເນາະ ນ້ອງກໍໄປເລາະຕະຫຼາດມາ ກໍເລີຍວ່າໄປໄດ້ແມງແຄງມາເນາະ. ອັນນີ້ບ້ານທຸກຄົນເອີ້ນແມງແຄງອີ່ຫຍັງ? ນີ້ນະ ມັນເປັນໂຕແບບນີ້ ນີ້ໆໆ ແນວນີ້ ແນວນີ້ ແນວນີ້ເລີຍເນາະ. ມັນຈະແບບບໍ່ໂຕໃຫຍ່ຫຼາຍເນາະ ມັນຈະເປັນໂຕນ້ອຍໆ ແລ້ວກໍມີຫຼາຍໆສີເນາະ. ແລ້ວກໍແບບຢາກມາຫຼາຍມື້ແລ້ວເນາະ ແລ້ວກໍເລີຍໄດ້ໄປເລາະຕະຫຼາດ. ເພິ່ນເຂົາເຈົ້າຂາຍເນາະ ບໍ່ຮູ້ວ່າໂລເທົ່າໃດເນາະ ເຂົາເຈົ້າເຮັດເປັນຈານເປັນຈານເນາະ. ນ້ອງຊື້ມາສອງຈານ ຈານໜຶ່ງແມ່ນຈານລະແສນ ແມ່ຄ້າເພິ່ນຫຼຸດໃຫ້ເນາະ ໄດ້ຈານໜຶ່ງ 90,000 ສອງຈານກໍ 180,000 ເນາະພີ່ນ້ອງເນາະ. ຢູ່ທີ່ຕະຫຼາດລາວເນາະພີ່ນ້ອງ ແຖວດອນໜູນເນາະ. ເປັນເງິນບ້ານນ້ອງກໍປະມານ 180,000 180,000 ນີ້ກະ ຄັນທຽບເປັນເງິນທາງຝັ່ງໄທກໍປະມານ 200 ກວ່າບາດ ເພາະວ່າດຽວນີ້ເຣດເງິນທາງບ້ານນ້ອງເລີ່ມອ່ອນຄ່າລະ ເງິນບາດສູງເດ້ດຽວນີ້ນະ. 1,000 ບາດເນາະ ນ້ອງໄປຮູ້ມາລະແມ່ນນັ້ນ 1,000 ບາດໄດ້ 665,000 ເນາະພີ່ນ້ອງເນາະ. 180,000 ລອງຄູນໃຫ້ນ້ອງດູວ່າອອກຈັກບາດເນາະພີ່ນ້ອງເນາະ. ຊ່ວງນີ້ເຣດເງິນກໍຄືວ່າດີເລີຍເນາະ ໃຜທີ່ແບບຢາກມາທ່ຽວລາວກໍມາໄດ້ເດີເນາະ ມາເມືອງເຟືອງ ເມືອງວຽງ ຫຼວງພະບາງ ຂຶ້ນເໜືອລົງໃຕ້ ມີອີກຫຼາກຫຼາຍບ່ອນເລີຍ ທຳມະຊາດງາມໆເນາະ. ໃຜມັກທຳມະຊາດຢູ່ທາງຝັ່ງລາວກໍຂ້າມມາໄດ້ເດີ. ອາຫານການກິນກະ ເຮົາກໍກິນຄ້າຍໆຄືກັນບໍ່ເນາະ ທາງພາກອີສານອີ່ຫຍັງປະມານນີ້ເນາະ. ແລ້ວກະແຕ່ລະພື້ນທີ່ທ້ອງຖິ່ນກະຈະມີເມນູອາຫານທີ່ແຕກຕ່າງ ແລ້ວກະວັດທະນະທຳທີ່ແຕກຕ່າງ ກະລອງມາສຳຜັດໄດ້ເນາະ. ປະເທດລາວຍັງມີອີກຫຼາຍບ່ອນທີ່ວ່ານ້ອງກໍຍັງບໍ່ທັນໄດ້ພາໄປ ແລ້ວກະພີ່ໆທາງບ້ານຍັງບໍ່ເຄີຍມາແມ່ນບໍ່? ຕ້ອງລອງມາເດີ. ມາ ຕອນນີ້ເຮົາກໍພ້ອມແລ້ວ ດຽວເຮົາມາເລີ່ມເຮັດແຈ່ວແມງແຄງກັນເລີຍດີກວ່າເນາະ. ບ້ານທຸກຄົນມີຢູ່ບໍ່ແມງແຄງ? ດຽວເຮົາຈະມາຈີ່ບັກເຜັດໃສ່ເນາະ. ນ້ອງເຮັດແຈ່ວມື້ນີ້ນ້ອງກໍບໍ່ໄດ້ໃສ່ຫຍັງຫຼາຍ ໃສ່ແຕ່ຜັກບົ່ວ ກະທຽມ ເອີຍ ຫົວຜັກບົ່ວ ກະທຽມ ແລ້ວກະບັກເຜັດ. ຊ່ວງນີ້ອຶ່ງນີ້ກໍເລີ່ມອອກຫຼາຍແລ້ວເດ້ພີ່ນ້ອງເນາະ ລາຄານີ້ກໍຖືກລົງຫຼາຍລະ. ທີ່ວ່າເຮົາຊື້ມາຕົ້ມກິນເທື່ອກ່ອນນີ້ລະແມ່ນ 450,000 ແມ່ນບໍ່? 450,000 ນີ້ກະກີ່ບາດເນາະ? ກະຫຼາຍບາດເຕີບເນາະ 600-700 ນີ້ແຫຼະ. ແຕ່ວ່າດຽວນີ້ຫັ້ນລະແມ່ນອຶ່ງເພິ່ນເລີ່ມອອກຫຼາຍແລ້ວ ລາຄາກະຖືກລົງຫຼາຍໃດ໋. ຖືກເທົ່າໃດນາ? ປະມານ 2-3 ແສນ. ກະປະມານ 300-400 ບາດເອງເນາະ. ກະໃຜຢາກຊິມອຶ່ງຢູ່ທາງຝັ່ງລາວກໍມາໄດ້ເນາະ. ວ້າຍ ໝານ້ອຍ ຢູ່ບ້ານມີໝານ້ອຍພີ່ນ້ອງ ພຸ້ນນະ ກຳລັງຕາຊັງເລີຍ ຢາກອຸ້ມມາໃຫ້ເບິ່ງຢູ່. ຄັນວ່າແບບເຮົາບໍ່ຖ້າເຮັດກິນແບບຊີ້ກໍຈັບມາຄັ້ນເດ້ເນາະ ເພາະວ່າກຳລັງຈ້ຳມ່ຳເລີຍ ກຳລັງຕຸ້ຍໆ. ນ້ອງເພິ່ນຫາກໍໄດ້ເດືອນໜຶ່ງ ຈັກໜ້ອຍກໍຊິໄດ້ໃຫ້ຄົນແລ້ວແຫຼະ ບໍ່ໄຫວລ້ຽງຫຼາຍນະພີ່ນ້ອງເອີຍ. ຄືແມງແຄງນີ້ເນາະ ນ້ອງກໍໄປຖາມອ້າຍຮັກເນາະ ເພິ່ນເປັນອັນຄົນໄທ ເພິ່ນມາຢູ່ລາວນີ້ ນ້ອງວ່າ ພີ່ເຄີຍກິນແມງແຄງບໍ່? ແມງແຄງຄືແມງອີ່ຫຍັງ? ເພິ່ນວ່າ ແມງອະໄລ ເພິ່ນວ່າເດ້. ບາງບ່ອນກໍບໍ່ມີແມ່ນບໍ່ພີ່ນ້ອງ ຢູ່ທາງອັນຝັ່ງໄທກໍໄດ້ເນາະ ແມງແຄງ. ແມງແຄງນີ້ກໍມີຫຼາກຫຼາຍຊະນິດໃດ໋ເນາະ ນ້ອງໄປເຫັນມາກໍຈະມີໂຕແບບໂຕໃຫຍ່ໆ ທີ່ມັນແບບມີປີກແຂງໆຫັ້ນນະ ແລ້ວກໍຈະມີໂຕໜຶ່ງເປັນໂຕຕຸ້ມໆບໍ ອັນນັ້ນກໍຫອມ. ແຕ່ວ່າອັນນີ້ມັນບໍ່ຮູ້ເຂົາເຈົ້າເອີ້ນແມງແຄງອີ່ຫຍັງເນາະ ມັນເປັນແນວນີ້ນະພີ່ນ້ອງ. ຫຼືວ່າມັນຍັງອ່ອນຢູ່ບໍ? ແມງແຄງເປືອກແຂງ ຫຼືວ່າມັນອ່ອນຢູ່ບໍ? ມັນມີຫຼາຍສີເດ້ ມັນມີສີແດງ ສີຂຽວ ສີເຫຼືອງ ມີສີພໍປານບັກໄມ້ ເອີຍ ມີສີພໍປານແມງກະເບື້ອ. ອ່ະ ຕອນນີ້ນ້ອງກໍຄ້າງເຕົາເນາະ ພ້ອມແລ້ວ ດຽວເຮົາກໍຈະມາຂົ້ວແມງແຄງຕື່ມກ່ອນ. ທີ່ຈິງນ້ອງເອົາມາມື້ວານນີ້ ນ້ອງກໍລ້າງ ແລ້ວກະຂົ້ວໝາດໆໄວ້ແລ້ວເນາະ. ດຽວເຮົາກໍຈະມາຂົ້ວເພີ່ມອີກບາດໜຶ່ງ ແລ້ວກະມາກຽມຕຳແຈ່ວກັນ. ກຽມຫົວຜັກບົ່ວໄວ້ເນາະ ດຽວເຮົາກໍຈະມາໝົກຫົວຜັກບົ່ວກ່ອນ. ນີ້ໝົກຈັ່ງຊີ້ເລີຍ. ແມງແຄງກໍພ້ອມແລ້ວ. ໃສ່ເກືອໜ້ອຍໜຶ່ງເດີພີ່ນ້ອງເດີ ໃຫ້ມັນຊຶມເຂົ້າໄປໃນແມງແຄງເຮົາ. ຂົ້ວຫອມໆເລີຍ. ມັກໆເດ້ ພວກແບບແຈ່ວແມງແຄງ ແຈ່ວແມງດາ ແຈ່ວກະປູບໍຊີ້ນະເນາະ. ເວົ້າມານ້ຳລາຍແຕກ. ແຈ່ວເຫັດ ມັກກິນແຈ່ວ ແຈ່ວລະມາແຈ່ວຈ້ຳຈຶກ ນ້ຳນິ້ມໄຫຼລຶກ ນຶກເຖິງນົມແມວ. ເຮີ ບໍ່ແມ່ນລະ ຮ້ອງຖືກບໍ່? ມາເດີພີ່ນ້ອງເດີ ມາກິນແຈ່ວແມງແຄງນຳກັນເນາະ. ດຽວຈັກໜ່ອຍນ້ອງຂົ້ວແລ້ວ ຕຳແລ້ວ ລະກະປັ້ນເຂົ້າໜຽວໄວ້ຖ້າເລີຍ. ບ້ານຂອງທຸກຄົນເດ ແຕ່ລະຈັງຫວັດ ແຕ່ລະບ່ອນ ຫຼືວ່າແຕ່ລະແຂວງເນາະ ດຽວນີ້ເຂົາເຈົ້າຂາຍກັນໂລເທົ່າໃດແລ້ວເນາະ ແມງແຄງ ຫຼືວ່າຈານເທົ່າໃດ ໄດ້ຫຼາຍບໍ່? ລະກະຍັງຫາໝານຢູ່ບໍ່? ແມງແຄງນີ້ເພິ່ນມັກໆເດ້ ເພິ່ນມັກຢູ່ຕົ້ນອັນບັກລຳໄຍບໍ ບັກມ່ວງບໍ ລະກະຢູ່ຕົ້ນອີ່ຫຍັງອີກນ້ອງບໍ່ແນ່ໃຈ. ຢູ່ບ້ານນ້ອງແຕ່ກີ້ກະມີຕົ້ນໝາກອັນ ໝາກລຳໄຍ ແຕ່ວ່າມັນເປັນແບບແມງແຄງໂຕໃຫຍ່ໆຫັ້ນນະ ກະພໍໄດ້ເກັບໄດ໋ ສັ້ນໆ ເອົາໄມ້ຕ່ອຍແບບໄລ່ຄຸບເອົາ ພໍໄດ້ເອົາມາຕຳແຈ່ວຢູ່ ໄດ້ປະມານເຈັດແປດໂຕຊີ້ ກະໄດ້ແບບແຈ່ວໜຶ່ງເລີຍ. ໂອ້ຍ ຫິວເຂົ້າແລ້ວ ນ້ຳລາຍແຕກ ຫອມເດ້ ລະມຸນ. ຄັນໂຕແບບໃຫຍ່ໆ ແລ້ວມັນມີໄຂ່ນະ ແຮ່ງແຊບເນາະ ເອົາມາຈີ່ໄຟ ແລ້ວເຮົາກະແບບກິນໄຂ່ມັນ ອະລ່ອຍມາກ. ກິ່ນຫອມຮອດທາງບ້ານຂອງທຸກຄົນຢູ່ບໍ່? ນ້ອງນັ່ງຢູ່ນີ້ເລີ່ມຫອມແລ້ວເດ້ນີ້ ຫອມທັງຈີ່ຜັກບົ່ວ ຫອມທັງອັນຂົ້ວແມງແຄງ. ປິດກ່ອນ. ວ້າຍ ເຫ່ຍ ແຮງໆ. ມາ ດຽວເຮົາຊິຈອບເບິ່ງຜັກບົ່ວເຮົາກ່ອນເປັນແນວໃດລະ. ໂອ້ ເລີ່ມໄໝ້ລະ. ໄດ້ຄີບຖ່ານກະຊອກບໍ່ເຫັນພີ່ນ້ອງ ໃຊ້ມືນີ້ແຫຼະໄປກ່ອນ. ຕອນນີ້ແມງແຄງຂອງເຮົາກະສຸກເປັນທີ່ຮຽບຮ້ອຍແລ້ວເນາະ ດຽວນ້ອງຊິເອົາເພິ່ນມາພັກໄວ້ ລະກະມາຈີ່ບັກເຜັດກັນເລີຍດີກວ່າ. ວາງໄວ້ນີ້ກ່ອນຊະ. ຕອນນີ້ເຮົາກະກຽມເຄື່ອງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ ທັງຂົ້ວແມງແຄງ ຈີ່ບັກເຜັດ ຈີ່ຜັກບົ່ວ ກະທຽມແລ້ວ. ສ່ວນຕົວນ້ອງເອງເນາະ ມັກໃຫ້ແມງແຄງມັນແບບມຸ່ນໆຫັ້ນນະ ນ້ອງກະຊິມາຕຳແຕ່ແມງແຄງນີ້ກ່ອນ ແລ້ວເຮົາຄ່ອຍໄປຕຳແຍກເນາະພີ່ນ້ອງເນາະ. ລົງເລີຍ. ຕອນນີ້ກະແຫຼກໜ້າຈະໄດ້ເລື່ອງແລ້ວແຫຼະ. ມາ ເຮົາກະຈະມາຕາມດ້ວຍນີ້ເລີຍ ບັກເຜັດທີ່ວ່າເຮົາຈີ່ໄວ້ເນາະພີ່ນ້ອງເນາະ. ເອົາລົງໄປເລີຍ. ນີ້ ໃສ່ເກືອໜ້ອຍໜຶ່ງ ແປ້ງນົວ. ພໍດີຜັກບົ່ວເລີ່ມເຢັນລະພີ່ນ້ອງ ປອກງ່າຍແດ່. ເມື່ອກີ້ນີ້ ໂອ້ໂຫ ຮ້ອນຈົນມືໂພງເລີຍ. ຄັນເຮົາຈີ່ເອົາແບບຊີ້ ມັນຈະຫອມກວ່າເດ້ ແຕ່ວ່າຢ່າລືມເອົາຂີ້ດຳໆອອກເດີ ຢ້ານເປັນມະເຮັງ. ຢ້ານເນາະພີ່ນ້ອງເນາະ. ຊ່ວງນີ້ພີ່ນ້ອງທາງຢູ່ຕ່າງປະເທດເດ ເປັນຈັ່ງໃດນໍ? ໄດ້ກິນຢູ່ບໍ່ອາຫານບ້ານໆເຮົານະ? ຄິດຮອດກະກັບລາວເດີ ກັບລາວກັບໄທເດີ. ພີ່ນ້ອງທາງຝັ່ງໄທ ດຽວນີ້ນ້ອງໄປຫຼິ້ນສີຫອມ ນ້ອງກະເຫັນມາທ່ຽວຫຼາຍໆເດ້. ລະພີ່ໆທາງບ້ານເດ ໄດ້ພາກັນມາທ່ຽວບໍ່? ຄັນວ່າມາທ່ຽວກະມາຫານ້ອງແດ່ເດີ. ຊ່ວງນີ້ກະຂາຍທຸລຽນເດ້ ເອົາທຸລຽນເມືອງຈັນມາຂາຍພີ່ນ້ອງເອີຍ. ໄປໄດ້ມາຮອບນີ້ກະລາຄາດີ ລາຄາຖືກກວ່າເກົ່າເນາະ. ນ້ອງຂາຍຢູ່ບ້ານນ້ອງກະແມ່ນອັນ ມີຫຼາກຫຼາຍລາຄາເລີຍເນາະພີ່ນ້ອງເນາະ. ຢູ່ນີ້ເຂົາເຈົ້າກະເລີ່ມເອົາມາຂາຍຫຼາຍກັນແລ້ວໃດ໋. ກະຈະມີລາຄາຕັ້ງແຕ່ 99 ພັນ 3 ແສນ ແສນປາຍເນາະ. ຄືຂອງນ້ອງເອງແມ່ນອັນ ນ້ອງເອົາມາລະແມ່ນອັນ ທຸລຽນເມືອງຈັນເນາະ ລະກະແບບມີແຕ່ພູໃຫຍ່ໆເລີຍໃດ໋. ໄຊໜຶ່ງກະປະມານ 2 ໂລຂຶ້ນ 2 ໂລຫາ 3 ໂລ ບໍ່ເກີນ 4 ໂລເນາະ. ພູແຕ່ລະພູນີ້ ອ້ວນໂຕ້ນເລີຍ ໃຫຍ່ໆ ຕຶງໆ ເນື້ອຫຼາຍໆ ແກ່ນນ້ອຍໆ. ມາແວະຫານ້ອງໄດ້ເດີ ຢູ່ຫຼັກ 7 ເນາະ ຮ້ານອາຫານມູນບາ ສະຖານີແຊບຫຼັກ 7. ຄັນມາທ່ຽວລາວກະມາແວະຫານ້ອງແດ່. ແຕ່ວ່າຕອນນີ້ເຮົາຊິມາກິນແຈ່ວແມງແຄງກັນກ່ອນ. ມື້ນີ້ບໍ່ໄດ້ໄປຮ້ານເນາະ ຄິດຢາກ ຄິດຢາກແຈ່ວ ຫາຊື້ກະບໍ່ໄດ້ມີໃດ໋ ແຈ່ວອັນແບບນີ້ນະ. ເຮົາຕ້ອງໄດ້ແບບຊື້ມາແລ້ວກໍມາຕຳກິນເອງນະ. ກໍເປັນອາຫານຕາມລະດູການເນາະພີ່ນ້ອງເນາະ. ປີໜຶ່ງເພິ່ນກໍຈະອອກເທື່ອໜຶ່ງ ກໍຄືທຸລຽນຫັ້ນແຫຼະເນາະພີ່ນ້ອງເນາະ, ປີໜຶ່ງກໍອອກເປັນລອບເປັນລອບໄປ. ທຸລຽນພູເຂົາໄຟນີ້ເຂົາເຈົ້າວ່າແຊບໆ ຍັງບໍ່ມີໂອກາດໄດ້ໄປກິນເລີຍ. ຫິວເຂົ້າແລ້ວຕິບໍເນາະພີ່ນ້ອງເນາະ, ຕຳແຈ່ວບໍ່ທັນແລ້ວ ຄິດຫາເມນູນັ້ນເມນູນີ້ລະ. ເວົ້າເລື່ອງທຸລຽນນີ້ ໂອ້ຍ ກິນກັບເຂົ້າໜຽວລ້າໆ ຮ້ອນໆ ນີ້ກໍແຊບເນາະ, ຫວານໆ ຊ່ຳ, ແຕ່ວ່າກິນຫຼາຍບໍ່ໄດ້ ຕັ້ງຊົງຊິຂຶ້ນເນາະ, ກໍເລີຍມາແຈ່ວຈ້ຳຈຶກກ່ອນຊະ. ຢາກຢູ່ບໍ? ໃຜຢາກລະມາເດີ. 10-20 ແມ່ຄົວບໍ່ທໍ່ແປ້ງນົວກາຈໍ. ດຽວນ້ອງຊິເຮັດໃຫ້ກິນແຊບນົວເລີຍແຫຼະ. ກິນເຜັດໄດ້ຢູ່ເນາະ, ມື້ກີ້ນ້ອງໃສ່ບັກເຜັດແບບກະຫຼາຍເລີຍ. ອ້າຍ ມືແຫຼ້ໝົດລະ. ບໍ່ໄດ້ໃສ່ຖົງມືເດີ, ເຮັດແບບບ້ານໆ ເຮົາເນາະພີ່ນ້ອງເນາະ. ຢ່າຕິຢ່າຫິກັນເດີ. ໂອເຄ ຕອນນີ້ນ້ອງກໍໃສ່ຮຽບຮ້ອຍລະ. ຫຼືວ່າໃຜມີເຄັດລັບຄວາມແຊບເນາະ, ຕ້ອງໃສ່ຫຍັງຕື່ມບໍ່ເນາະ, ເຮັດແຈ່ວແມງແຄງນີ້ ຕ້ອງໃສ່ຫຍັງຕື່ມ ຫຼືວ່າຕ້ອງເຮັດຈັ່ງໃດຕື່ມ? ຜູ້ໃດເປັນເຊຟ ເຮັດກິນແຊບ ແນະນຳນ້ອງໄດ້ເດີ. ດຽວນ້ອງຊິເອົາໄປປັບປຸງໃຫ້ມັນແຊບໆ ຍິ່ງຂຶ້ນເນາະ. ມາ ດຽວເຮົາຊິມາຕຳເຄື່ອງໃຫ້ມັນເຂົ້າກັນຕື່ມກ່ອນ, ໃກ້ຊິແລ້ວແລ້ວແຫຼະ. ຕຳຜັກບົ່ວກະທຽມແຫຼກ ກໍຄືແບບແລ້ວພ້ອມກິນລະເດ້ນີ້ນະ. ພີ່ນ້ອງ ຕອນນີ້ກໍແຫຼກເປັນທີ່ຮຽບຮ້ອຍກັນແລ້ວເນາະ, ແຈ່ວແມງແຄງເຮົາ ໜ້າຕາກໍຈະເປັນປະມານນີ້ເລີຍ. ນີ້ ມາເບິ່ງໃກ້ໆ ເລີຍ. ໂອ້ໂຫ ເກືອບ 200,000 ໄດ້ມາໜ້ອຍດຽວ. ຫຼືວ່າເຮົາຕ້ອງປົນບໍ່? ຕ້ອງປົນຫຍັງເນາະ? ດຽວມາຊິມກັນເດີ. ອະລ່ອຍ. ເອົາເຂົ້າໜຽວມາຄຸຍເດ້ເນາະ. ດຽວນີ້ຕຳແຈ່ວແລ້ວລະ, ດຽວເຮົາມາປີ້ງຊີ້ນ ແລ້ວກະກຽມກິນເຂົ້ານຳກັນເລີຍເດີ. ແຈ່ວເຮົາສຸກແລ້ວ, ເຮົາກໍຈະມາຫາຂອງແກ້ມກ່ອນເນາະ. ໂອ້ຍ ຂອງແກ້ມວ່າຊັ້ນ. ເຮົາຈະມາປີ້ງຊີ້ນກ່ອນ. ນີ້ ອັນນີ້ກໍຈະເປັນຊີ້ນງົວແດດດຽວເນາະ ທີ່ວ່ານ້ອງເຮັດໄວ້. ເອືອບໃສ່ເກືອ ແປ້ງນົວ ນ້ຳຕານ ແລ້ວກໍຕາກແດດ. ຊ່ວງນີ້ແດດບ້ານເຮົາມັນມື້ມີມື້ບໍ່ເນາະ, ມື້ໃດຢາກກະແບບແດດຮ້ອນໆ ແບບຊີ້ກະເຮັດໄວ້. ໝານ້ອຍຫຼາຍໆ ເດ້ພີ່ນ້ອງ ນີ້ເຫັນບໍ່ນີ້ ໂຍເຢຍ ໂຍເຢຍ ລູກເຕົ້າເດົາດາກນີ້. ວ້າຍ ຢ່າມາລັກກິນຊີ້ນຂ້ອຍເດີ. ໄປແມ່ ໄປແມ່ ເບິ່ງ ເບິ່ງ ຈັບໝາປີ້ງກ່ອນນະ. ເອົາໄປລ້ຽງຊ່ອຍແດ່ພີ່ນ້ອງເອີຍ ຢ່າມາໃກ້. ອຸ້ຍ ມັນຮ້ອນນີ້ນະ. ມັນຮ້ອນ ມັນຮ້ອນ ບອກແລ້ວແມ່ ມັນຮ້ອນ. ໄປ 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 ໄປ. ຫອມ. ພີ່ນ້ອງ ຕອນນີ້ຊີ້ນກະສຸກຮຽບຮ້ອຍແລ້ວເດີເນາະ. ໂອ້ຍ ຫອມໆ ເລີຍ. ຜູ້ໃດຢາກກະມາເດີ ລ້າງມືຖ້ານ້ອງໄດ້ເລີຍນີ້ນະ. ແຈ່ວກະສຸກແລ້ວ ລວກຜັກກະສຸກແລ້ວ ປີ້ງຊີ້ນກະສຸກແລ້ວ. ວ້າວ. ໄປ ກິນເຂົ້າກັນ. ມາເດີພີ່ນ້ອງ ມາກິນເຂົ້ານຳກັນເນາະ. ລ້າງມືແລ້ວບໍ່? ມາໄດ້ ມາໄດ້. ຕອນນີ້ອາຫານນ້ອງກະກຽມໄວ້ຖ້າຮຽບຮ້ອຍແລ້ວເນາະ, ບໍ່ວ່າຈະເປັນປີ້ງຊີ້ນ ລວກຜັກ ແລ້ວກະນີ້ເລີຍ ແກງເຫັດເຜາະ ແລ້ວກະທີ່ຂາດບໍ່ໄດ້ທີ່ເຮົາຫາກະເຮັດແລ້ວໃໝ່ໆ ເມື່ອກີ້ນີ້ກະຄືນີ້ເລີຍ ແຈ່ວແມງແຄງ. ເກືອບ 200,000 ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ມາເດີ ມາເດີ. ໄປໄດ້ເຂົ້າໜຽວມາແລ້ວເນາະ. ນີ້ຄັກໆ ເລີຍນີ້ ຄຸຍໆ ຊີ້ເລີຍເດີ. ເອົາກ່ອນໄດ໋ ເອົາກ່ອນໄດ໋. ຫອມ ລະມຸນ. ເຮົາຕຳລະອຽດແບບຊີ້ແລ້ວມັນຈະກິນງ່າຍນະພີ່ນ້ອງ. ປີ້ງຊີ້ນຫາກະແລ້ວໃໝ່ໆ. ຫວານ ນົວ. ລວກຜັກກໍມີເດີ ອັນນີ້ເປັນຜັກຫວານເນາະ ຜັກຫວານປ່າ ມັນຈະເປັນແບບໃບໃຫຍ່ໆແດ່. ບໍ່ໃສ່ບັກເຜັດຫຼາຍເນາະ ສ່ຳນີ້ພໍດີພໍດີ ກິນຄຸຍຄຳໃຫຍ່ໆຊີ້ລະ. ອັນນີ້ເຫັດເຜາະສີຂາວໆ ບໍ່ຮູ້ວ່າເຫັດເຜາະຝ້າຍ ຫຼື ເຫັດເຜາະໜັງເນາະ. ນ້ອງກໍບໍ່ເກັ່ງເລື່ອງເຫັດເຜາະປານໃດ ແຕ່ວ່າອັນນີ້ເຂົາເຈົ້າຂາຍຢູ່ຕະຫຼາດ ນ້ອງໄປໄດ້ມາແລ້ວແມ່ນໂລໜຶ່ງ 120,000 ໂລໜຶ່ງເກືອບ 200 ບາດ. ໝ່ຳໆເດີ. ອາຫານບ້ານເຮົານີ້ຕັ້ງແຊບເນາະພີ່ນ້ອງເນາະ. ຄືເພິ່ນວ່າຂອງແຊບຢູ່ກັບຜູ້ມັກເດ້ເພິ່ນວ່າ. ໝານ້ອຍກໍເລີ່ມຫິວເຂົ້າແລ້ວ ໝານ້ອຍເລີ່ມໄຫ້ເລີ່ມແອວແລ້ວ. ດຽວກິນເຂົ້າແລ້ວກໍຊິໄດ້ໄປປ້ອນເຂົ້າໝານ້ອຍຕໍ່. ເບິ່ງຜູ້ໃດນັ່ງຖ້າເຂົ້າເໝາະຢູ່ພີ່ນ້ອງເອີຍ. ບໍ່ໃຫ້ຕຸ້ຍຊິໄປໃສ ມີແຕ່ແນວແຊບໆ ລວກຜັກກໍແຊບ ກອບຫວານ. ສຳລັບໃຜທີ່ເຫັນຄລິບນີ້ຕອນເດິກໆເນາະ ຄັນຫິວກະມາເດ້ ມາຫານ້ອງໄດ້ເນາະ ມາກິນເຂົ້ານຳກັນໄດ້. ອະລ່ອຍມາກ. ແມງວັນກະເລີ່ມຫຼາຍລະ. ນ້ອງຊິຮີບກິນແລ້ວກະຊິຮີບໄປອາບນ້ຳ ໄປຂາຍທຸລຽນຕໍ່ກ່ອນເດີພີ່ນ້ອງເດີ. ຜູ້ໃດຊິນຳມາຫາກະມາໄດ້ເດີ. ມື້ນີ້ນ້ອງເອງກະໄດ້ມາກິນອາຫານຖືກໃຈຂະໜາດເລີຍ ແລ້ວທຸກຄົນເດ ຖືກໃຈກັນຢູ່ບໍ່ເນາະ? ນີ້ເລີຍເນາະ ອາຫານບ້ານເຮົາລະ ຈ້ຳແຈ່ວ ມີແກງ ມີລວກຜັກ ມີປີ້ງຊີ້ນ ຄົບ ແລ້ວກະເຂົ້າໜຽວແຊບໆແບບນີ້. ອັນນີ້ເປັນເຂົ້າໄກ່ນ້ອຍເດ້ນີ້. ແລ້ວມື້ນີ້ນ້ອງກະຊິໄດ້ຂໍໂຕໄປກ່ອນນະ ແລ້ວກະຄັນຫາກວ່າຢາກໃຫ້ນ້ອງເຮັດເມນູໃດສູ່ກິນກະຄອມເມັນມາໄດ້ເດີ. ມື້ນີ້ກະຊິໄດ້ຂໍໂຕໄປກ່ອນແລ້ວ ບາຍບາຍ ແລ້ວພົບກັນໃໝ່ ສະບາຍດີ.